ບາຍດີ ມື້ນີ້ເຮົາຈະມາແນະນຳວິທີການສ້າງບັນຊີຜູ້ໃຊ້ງານຂອງຖານຂໍ້ມູນ. ກ່ອນອື່ນເຮົາກໍຕ້ອງມີການລົງໂປຣແກຣມ Microsoft SQL Server ສຳເລັດສາກ່ອນເນາະ. ຈາກນັ້ນກໍມີ server name ແລ້ວ ແລ້ວກໍມີ current user ຮຽບຮ້ອຍ ຫຼັງຈາກທີ່ຕິດຕັ້ງສຳເລັດ. ກ່ອນອື່ນກໍຕ້ອງເປີດໂປຣແກຣມ ແລ້ວກໍ connect ເຂົ້າໄປເນາະ. ເບື້ອງອັນນ່າ ຜູ້ໃຊ້ງານແມ່ນເຮົາສາມາດອັນນ່າ ເພີ່ມໃຊ້ໄດ້ເນາະ ຢູ່ບ່ອນ security ນີ້ login ເນາະ ຄລິກຂວາ ເລືອກ new login. ຈາກນັ້ນເຮົາກໍສາມາດເພີ່ມຜູ້ໃຊ້ງານໃນຖານຂໍ້ມູນນີ້ ວ່າເຮົາຢາກກຳນົດໃຫ້ຜູ້ໃດສາມາດເຂົ້າມາແກ້ໄຂຖານຂໍ້ມູນຂອງເຮົາໄດ້ເນາະ. ໃນການຕັ້ງຄ່າໂດຍທົ່ວໄປມັນຈະແມ່ນ login ຜ່ານລະບົບ Windows ແຕ່ວ່າໃນການນຳໃຊ້ໂປຣແກຣມກວດຈັບພວກເຮົາ ແມ່ນພວກເຮົາຈະໄດ້ນຳໃຊ້ຜ່ານລະບົບ SQL Server ນີ້ເນາະ. ເຮົາສາມາດຕັ້ງຊື່ໄດ້ຕາມໃຈ ອາດຈະເປັນຊື່ຂອງເຮົາເອງກໍໄດ້ ຕົວຢ່າງ ແລ້ວກໍ password. ຈາກນັ້ນເຮົາຕ້ອງເລືອກວ່າ database ທີ່ຢາກໃຫ້ເຊື່ອມຕໍ່ແມ່ນ database ຕົວໃດ. ໃຫ້ເລືອກ BGE ຈາກນັ້ນກໍຄລິກໂອເຄ. ຖືວ່າໃນເວລາທີ່ຈະ login ເຂົ້າມາຖານຂໍ້ມູນຕົວນີ້ເນາະ username ທີ່ເຮົາເພີ່ມໃໝ່ ກໍຈະຖືກເພີ່ມເຂົ້າໄປໃນນີ້. ນອກຈາກນັ້ນເຮົາຍັງສາມາດຕັ້ງຄ່າວ່າ user ຕົວນີ້ຈະເຮັດໃຫ້ເປັນຫຍັງ ໜ້າທີ່ຂອງຕົວນີ້ເນາະ ໃຫ້ເປັນ system admin ນຳ ກໍໃຫ້ເຂົ້າມາເລືອກຢູ່ບ່ອນ server role ນີ້ເນາະ ຄລິກເລືອກເອົາ system admin. User mapping ນີ້ເຮົາກໍຊິ map ໄປຫາໂຕຖານຂໍ້ມູນ DGE ແລ້ວກໍໂຕ temporary ນີ້ນຳເນາະ database ເລືອກໂຕ database owner ພ້ອມເນາະ. ຕົວນີ້ເຮົາຈະອະນຸຍາດໃຫ້ user ຕົວນີ້ສາມາດເຮັດຫຍັງໄດ້ກັບຖານຂໍ້ມູນຂອງເຮົາ ກໍສາມາດເລືອກໄດ້ເນາະ ຢູ່ນີ້ ຖ້າບໍ່ເລືອກກໍບໍ່ເປັນຫຍັງ. ບັດນີ້ໃນ status ຕ້ອງໃຫ້ເວລາ login ນີ້ເປີດໃຫ້ຕົວນີ້ເນາະ ຈາກ disable ນີ້ເປັນ enable ຈຶ່ງສາມາດນຳໃຊ້ user ຕົວນີ້ເພື່ອ login ເຂົ້າໄດ້. ຈາກນັ້ນກໍຄລິກໂອເຄ ລອງ log out ເບິ່ງເນາະ login ຄືນໃໝ່ໄປ ເຮົາກໍສາມາດເລືອກເປັນ SQL